ມາໃນກັນ ເປັນຈັ່ງໃດ ຈັ່ງໃດ ເຈັບບໍ່ ເຈັບບໍ່ ເຮົາສີເດັກນ້ອຍ. ເກັບມາເບິ່ງເດີ ເບິ່ງ ໂຕສີຮູ້ ມັນກໍອອກກໍໄດ້ ໄມ້ກໍໄດ້ເນາະ. ນີ້ເນາະ ກໍເປັນວິທີອັນສີຫູເນາະ ມີໝໍ້ບາງເນາະ ໝໍ້ບາງ ຜູ້ຊິສີຫູຜູ້ນີ້ເນາະ. ອັນນີ້ກໍເປັນວິທີ ເອົານ້ຳກ້ອນໃສ່ເນາະ ຈັກໜ້ອຍນ້ຳກ້ອນເປື່ອຍກ່ອນເລີຍ ແບບວ່າໃຫ້ມັນສີງ່າຍນະ ແບບວ່າມັນບໍ່ເຈັບ ມັນບໍ່ຮູ້ສຶກຫຍັງ. ແຕ່ວ່າໃຜອັນຕ້ອງການສີຫູມາຫາຂ້ອຍນີ້ກໍໄດ້ເດີ. ໃຫ້ມັນເຢັນເນາະ ກະດ້າງ. ຕອນນີ້ເຮົາກະໄປເບິ່ງອັນຕອນຊິສີເດີ ໄດ້ ອຸປະກອນຂອງເຮົາເນາະ ຄືເຂັມ ເຂັມກັບ ກໍຄືກັນໄກ ຕັດເຮົາກໍມີຕັດເຫຍື່ອ ມີຕັດຜົມເນາະ. ອັນນີ້ອຸປະກອນຂອງເຮົາ ເຂັມ ເສັ້ນດ້າຍ ເຮົາຊິໃສ່ສີຫູ. ເຊື່ອໃຈໂລດ ເຊື່ອໃຈຄົນນີ້ໂລດ. ອ້າວ ຕອນນີ້ກະກຳລັງເນາະ ຫູຂອງເພິ່ນກຳລັງ ຫູກຳລັງຊິກາມຫັ້ນນະ ກຳລັງຊິເຢັນ ແບບວ່າບໍ່ຮູ້ສຶກຫຍັງເລີຍ ແບບວ່າເຮົາກໍຊິເອົາເຂັມນີ້ຈີນ ເຮັດເອົາເອງເດີ ອັນນີ້ເຮັດເອົາເອງ ສີເອົາເອງ. ຕອນນີ້ເຮົາໄປເບິ່ງ ເຮົາຊິສີເລີຍເນາະ ໄປ. ອ້າວ ຕອນນີ້ກະໄດ້ເວລາແທງແລ້ວເນາະ. ຫູຊິແລ້ວແລ້ວ ຫູມັນ ຫູແບບວ່າເຢັນແລ້ວເນາະ ເຢັນແລ້ວ ຫູນະກາມແລ້ວ. ອັນນີ້ເຮົາກໍຊິເອົາເຂັມໄປປັກເລີຍ ຊິເອົາເຂັມໄປປັກເລີຍ. ກຽມໄປເບິ່ງເລີຍ ໄປ ແລ້ວບໍ່ ເຢັນລະ. ເຮົາກໍປັກໄດ້ເບື້ອງໜຶ່ງແລ້ວເນາະ ໄດ້ເບື້ອງໜຶ່ງແລ້ວ. ສັດກິນນ້ຳມາໃນກັນ ເປັນຈັ່ງໃດ ເປັນຈັ່ງໃດ ເຈັບ. ເບິ່ງ ຕອນນີ້ເຮົາກໍຊິມາຂອດເນາະ ແບບວ່າຊິແລ້ວເບື້ອງໜຶ່ງແລ້ວ. ໂອເຄ ໄປ. ນີ້ກໍກຳລັງ ອ້າວເນາະ ຕອນນີ້ເຮົາກະນັ່ງສີອັນ ເຂົ້າຮູທີສອງເນາະ ສີຮູທີສອງ. ຕອນນີ້ເຮົາມາແຍ່ດ້າຍໃຫ້ມັນເຂົ້າກັບເຂັມນີ້ ແຍ່ໃຫ້ມັນເຂົ້າ ແບບວ່າກຳລັງສີພາລະກິດເບື້ອງທີສອງເນາະ. ຕອນນີ້ເຮົາໄປເບິ່ງຕອນສັກເລີຍເນາະ. ອ້າວ ຕອນນີ້ເນາະ ກໍກຳລັງຊິເຂົ້າສູ່ອັນພາລະກິດເບື້ອງທີສອງເນາະ ກຳລັງຊິມາ. ອັນນີ້ເພິ່ນກຳລັງເອົານ້ຳກ້ອນໃສ່ໃຫ້ມັນ ດຽວເອົາໃສ່ແລ້ວມັນກໍບໍ່ຮູ້ສຶກຫຍັງ. ໃຜຊິສີເນາະ ກໍຫາແຜ່ນນີ້ກໍໄດ້ ຫຼືວ່າບໍ່ເຮັດແບບໄປໃຫ້ເພິ່ນຍິງເອົາຢູ່ຕາມຮ້ານກໍໄດ້. ອັນນີ້ທີ່ແບບວ່າພື້ນບ້ານ ພື້ນບ້ານເນາະ ບໍ່ມີຕັງເດ້ ບໍ່ມີຕັງເດ້. ຄົນແບບວ່າບໍ່ເຄີຍໄປເຮັດເນາະ ໄປບອກວິທີນີ້ກໍຊິແບບວ່າຄວາມສ່ຽງໜ້ອຍເນາະ. ມັນມີໄຟ ອັນນັ້ນມັນໃສ່ເຫຼັກ ອັນນີ້ມັນໃສ່ໄຟ ໃສ່ໄຟ. ຕອນນີ້ເນາະ ເຮົາກໍພາໄປເບິ່ງອັນການສີເລີຍເນາະ. ໄປ ກຳລັງເລີຍເນາະ. ໂອເຄ ໂນ ຍັງບໍ່ພ້ອມ ເອົານ້ຳກ້ອນມາໃສ່ໄປ. ອ້າວເນາະ ກຳລັງເດີ ໄປເບິ່ງ. ແລ້ວ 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 ເບື້ອງທີສາມ ເຈັບບໍ່? ໂອ້ຍ ຢ່າໄຫ້ ຢ່າໄຫ້. ມາເວົ້າກ່ຽວກັບ ເປັນຈັ່ງໃດ ເຮົາຊິມາຖາມເນາະ ເປັນຈັ່ງໃດ ເຈັບບໍ່? ບໍ່ ບໍ່ເຈັບ. ມັນຈະຮູ້ສຶກແບບຄືອີ່ຫຍັງກ້ອນດຽວນະ ແຕ່ເອົາກ້ອນໃສ່ແລ້ວມັນບໍ່ຮູ້ສຶກອີ່ຫຍັງເລີຍອະ ມັນຈະຮູ້ສຶກແບບແຫ້ງ. ແບບວ່າເຮົາກໍຈະເອົານ້ຳກ້ອນໃສ່ ເອົານ້ຳກ້ອນໃສ່ແບບວ່າກັນບໍ່ໃຫ້ມັນເຈັບ. ຖ້າວ່າເຮົາບໍ່ໃສ່ມັນກໍເຈັບຫຼາຍກວ່າ ຖ້າເຮົາເອົາໃສ່ແລ້ວມັນກໍບໍ່ເຈັບຫຼາຍປານໃດນັ້ນນະ. ຝາກແດ່ ແບບວ່າໃຈບໍ່ກ້າ ແບບວ່າແນວນັ້ນນະ. ແມ່ນໃດ ຜູ້ໃດໃຈບໍ່ກ້າບໍ່ໃຫ້ເຮັດໃດ. ເດ້ ເບິ່ງຢູ່ໄກໆ ກັນເນາະ ແບບວ່າໃຈບໍ່ກ້າບໍ່ຕ້ອງເຮັດເດີ ຂໍແນະນຳ. ປາຍຄລິບເຮົາ ເອົາຄລິບໜຶ່ງ. ດຽວນີ້ກະຄລິບຂອງເຮົາກະຈົບລົງເທົ່ານີ້ເນາະ. ໂອເຄ ຢ່າລືມກົດໄລ ກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຕໍ່. ບາຍບາຍ.